ທັກທາຍສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ມື້ນີ້ກະຕອນເຊົ້ານະ ທຸກຂ້ອຍກະຊິໄດ້ເດີນທາງຂຶ້ນປ່າ ກະມີຢູ່ທີມງານມື້ນີ້ກະເຈັດຄົນ. ນີ້ ສາວສອນແດ່ ສະບາຍດີ ມາຂຸດມັນຕົ້ນຢູ່ໄຮ່ເຮົານະ ດອງ ສະບາຍດີ ບ້ານດອງເພິ່ນກະ ມາເດີ ທີມງານຊິໄດ້ເດີນທາງໄປນະມື້ນີ້. ຕົ້ນເຮົາກະເອົາໄປອົບກິນນະ ຂຸດຢູ່ໄຮ່ຫົວໜ້າດອນນີ້ນີ້ ເຄື່ອງກະເຕັມລົດເລີຍ ພຽບ. ກະຖຽງຫົວໜ້າດອນເພິ່ນ ແວ່ເຮົາມາຂຸດມັນ ເອົາໝໍ້. ບໍ່ເຫັນກໍມີ ເອັດເພິ່ນນະ ລະບາຍນົມໝາລະ ບາຍນ້ຳມັນ ຫາມັນມີໃນມາ ມາເປັນມາ. ມື້ນີ້ເຮົາກໍຕຽມໂຕແລ້ວ ຊິໄປແລ້ວມື້ນີ້. ມັນຕົ້ນກໍເອົາໄປອົບກິນແລ້ວພຸ້ນນະ. ໄປບໍ່ ໄປບໍ່? ໂອ້ຍ ໂງ່ນະເປັນລູກ ເຂົາຕີ ໂອ້ຍ ໂງ່ ທີ່ຈິງຕາມຫຼັກການ ໂອ້ຍ ໂງ່ ບໍ່ໄດ້ຂຶ້ນກັນນະ ມັນກໍ ມາຮອດກາງເຄິ່ງທາງກໍ ເຂົາເຈົ້າກໍຊິໄປເກັບເອົາໝາກໂມງປ່ານະ ເຂົາເອີ້ນວ່າໂມງຄັນ ຊິໄປກິນຢູ່ບ່ອນ ເກີບຂາດລະ. ມາ ສະບາຍດີທຸກຄົນ ມື້ນີ້ເຮົາມາປ່າຢູ່ເຂດບ້ານເກີດເຮົາເອງ. ຕອນນີ້ເຮົາຊິເຮົາໄປຫາເກັບໝາກໂມງນະ ຜູ້ ເອົາແຕງໂມເຮົາກ່ອນແລ້ວນະ ເພາະກົກມັນສູງ ເຮົາຕ້ອງໄປຫາເກັບເອົາ. ພຸ້ນ ກົກມັນນະບັກສູງໆໜຶ່ງ ດົກກະປູດຢູ່ ເພາະວ່າເອົາໄປກິນສົ້ມນະ ໝາກໂມງ. ໄດ້ຈັກໜ່ວຍລະ? ຍັງບໍ່ໄດ້ຈັກໜ່ວຍຢູ່ນີ້. ເອີ ກິນຕົວນັ້ນບໍ່? ເອີ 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 ໄດ້ຫຼຸດບໍ່? ນີ້ກະມາເກັບໝາກໂມງກັບບິດານະທຸກຄົນ. ຕອນນີ້ຫົວໜ້າດອນເພິ່ນຊິໄດ້ວຸ້ນຄ້ອນເອົາ ບໍ່ຮູ້ວ່າຊິເຖິງຫຼືບໍ່ນະ. ບໍ່ເຖິງ. ນີ້ເຮົາກະຊິໄດ້ອອກແລ້ວທຸກຄົນເອີຍ ເອົາໝາກໂມງກະບໍ່ໄດ້ຈັກໜ່ວຍເລີຍ. ມ່ວງກະບໍ່ໄດ້ຊ້ຳ ມັນສູງໂພດ. ແມ່ນບໍ່ໄກ່ຫັນ ເສງພະນະ ວ່າງ ຢູ່ນີ້ກໍໄດ້ເນາະ ແກ້ຝົນ ຍັງເຂົາຈະມາເອົາເລື່ອງໄກເນາະ. ນີ້ຍອດນີ້ໃຫ້ ເອົາມາ ເອົາມາ ເອີ ເນາະ ເອົາມາ ໄປ ເລີ່ມ ຕອນນີ້ພໍ່ບ້ານດອງເພິ່ນໄດ້ເອົາຍອດໜອງແຄນກັບສະໂມ. ໂອ້ຍ ງາມເລີຍບັດນີ້. ໂອ້ ໄດ້ຫຼາຍແທ້ໂມ. ຕອນນີ້ກະຊິໄດ້ຕິດລົດໄປຕໍ່ອີກທຸກຄົນເອີຍ ເພາະວ່າຊິໄດ້ລົງໄປນອນຢູ່ໂຮຍເລີຍນະ. ພໍດີກິນຍອດໜອງແຄນກະ ເພາະວ່າກິນຊ່ຳນີ້ນີ້ມັນມີເປິງ ມັນໃຫຍ່ນະທຸກຄົນ. ໄປເຮົາຍ່າງໄປບັດນີ້ເຮີ້ຍ. ຕອນນີ້ເຮົາກໍມາຮອດທີ່ຢູ່ ຖອຍລົງມາ ເຮົາໄປຢູ່ຫັ້ນ. ໂອ້ ກິນອັນສົດໆແບບນີ້ແລ້ວບໍ່ນາຍແພດ? ຖືວ່າບ່ອນເຮົາພັກກໍຄືໝ່ອງນີ້ນະ ບໍລິເວນນີ້ ເບິ່ງຂຶ້ນພຸ້ນລະ. ກົກໄມ້ກໍຖືວ່າໃຫຍ່. ໂອ້ ອນນີ້ເຮົາກໍໄດ້ມາຮອດບ່ອນຢູ່ບ່ອນເຊົານະ ທາງຫົວໜ້າດອນເພິ່ນກໍໄດ້ຖາງຢ້ານມົດໄຕ່ຂຶ້ນຮອດລົດ ເພາະວ່າເຮົາຊິໄດ້ຕັ້ງຈຸດຢູ່ນີ້ເລີຍທຸກຄົນເອີຍ ເພາະວ່າມັນຄືນ້ຳໃຊ້ນ້ຳອາບນະ ໂຄຍກະ ໂຄຍໂດນໃຫຍ່. ນີ້ຄືໝາກຮະໂລນນະ ເຫຼືອງງາມຄັກເລີຍທຸກຄົນເອີຍ. ອັນນີ້ກະຊິໄດ້ຫາເຮັດຢູ່ເຮັດກິນກ່ອນ. ເອີຍ ກິນເພິ່ນນີ້ ເອົາປາແລ້ວໝົດບໍ່? ຕຳແຈ່ວແລ້ວ ບໍ່ມີແນວກິນ ຫາກໍມາຮອດ. ເດ້ນີ້ ລວກອັນນີ້ ຜັກອັນນີ້ກິນ. ໂລະຍ້ອນນ້ອງແຄນ ເພາະວ່າເພິ່ນຊິໄດ້ຕຳໂທ້ກິນເຂົ້ານຳ ອັນນີ້ກະ ລວກວ່າ ລວກວ່າ. ຕອນນີ້ກະສະສອນເພິ່ນຊິໄດ້ລົງໄປຫາຕັກນ້ຳນະ ຊິໄດ້ຂຶ້ນມາໃຊ້ແຫຼະທຸກຄົນເອີຍ. ນ້ຳກະຕື່ນ. ໂອ້ ລົງໄປຕັກວ່າເລິກໂຄ. ຊິເລີ ນ້ຳໃຊ້ເຮົານະ ຊິເລີ ນີ້ລະ ໂອເຄຢູ່ບໍ່? ໂອ້ ນີ້ກະລ້າງຖ້ວຍ. ວ້າວ ເອົາໂຕນເດີທຸກຄົນເດີ. ໂຕນເນາະ ອາບໄປຊື່. ຕອນນີ້ຜູ້ໃຫຍ່ເພິ່ນໄດ້ຫິ້ວນ້ຳມາກະ ໂຕ ໂອ້ ແຫ້ງເນາະເຈົ້າ. ໂອ້ ຢ່າລົ້ມລະ. ຖືວ່າຢູ່ນີ້ກະຄືກົກໄມ້ໃຫຍ່ນະ. ໂອ້ ເປັນຕາຢ້ານເນາະ ເວລາລົມແຮງນະ ງາກົກໄມ້ໂລນນີ້. ລົງພຸ້ນ ລົງ. ຫິ້ວນ້ຳໄປໃສ່. ເອົາໄປເລີຍ ປານວ່າມີແນວໄດ້ ຕຳແຈ່ວ ແລ້ວວ່າຕົ້ມອັນນັ້ນວ່າ ນ້ຳໃຈເຮົາ. ຕອນນີ້ກະສາວໂມເພິ່ນຊິໄດ້ຕຳໝາກເຜັດນະ ຕຳໝາກເຜັດ ເພິ່ນຊິໄດ້ຕຳໂທ້ກິນເຂົ້າ ກິນເຂົ້າແລ້ວເຮົາກະຊິໄດ້ໄປຫາແນວຢູ່ແນວກິນມາກິນແລງອີກ. ໄດ້ນອນເວັນ. ແຕ່ເລີຍເນາະ. ຕອນນີ້ກະຊິໄດ້ປິດຂີ້ເຫຍື້ອອອກແຕ່ໝ້ອງກ່ອນ ເພາະວ່າເຮົາຊິໄດ້ໄປຫາໃສ່ໝ້ອງນະ ເພາະວ່າໝ້ອງປາຊິວເຮົາກະມີຢູ່ສອງດາງພຸ້ນເດ້. ນີ້ ຫົວໜ້າດອນເພິ່ນກະມີແຕ່ໝ້ອງ. ໂອ້ ຫຼາຍເນາະ. ໂອ້ ເບົາອັນເຊີນນະກ້ອງ. ໂອ້ຍ ຍ່ຽວກັນເດີ. ໂອ້ຍ ຍ່ຽວເອາະບໍ່ໄດ້. ເຮັດເປັນເຊີຍຫຼາຍ ຊ່ຳເຊີຍອາຍຸອີໂມ່ຫັ້ນລະ. ນີ້ກະແຕງໂມເພິ່ນກຳລັງຕຳ. ໂອ້ ເພິ່ນມີໄດ້ ເພິ່ນ ໂອ້ ບໍ່ໄດ້ຂາໃຫຍ່ຂາຍາວເດ້. ອ້າວ ນີ້ມັນເຫຼັ້ນບໍ່? ໃສ່ມະນາວ. ຊິມລະໂມ ເປັນເດີ. ຈາງ ອັນເສີບແຊບ. ທາງນີ້ກະແຕງໂມກຳລັງຕຳຖົ່ວ ປາມັນມັກຄື ທາງກິນເຂົ້າພໍອຸ່ນທ້ອງກ່ອນນະ ວ່າມັນອ່ອນ. ຕອນນີ້ກະຊິໄດ້ກິນເຂົ້າ ປັ່ນເຂົ້າກ່ອນ ຍັງໄດ້ໄປຫາໃສ່ໝ້ອງກະທຸກຄົນເອີຍ. ອ່ະ ອຸ່ນທ້ອງຊະກ່ອນ. ຢູ່ກະກິນເຮົາກະມີຕຳໂທ້ ມາເດີທຸກຄົນ ກິນເຂົ້າ ເຂົ້າງ່າຍເດມື້ນີ້. ກິນເຂົ້າກະອີ່ມລະ ຍັງແຕ່ສາມຄົນ ເພາະວ່າແນວກິນໝົດ ຕຳໂທ້ໝົດ. ເພາະວ່າຢາກກິນເຂົ້າແຮງນະ ຂຶ້ນມາພີ້ກະ ໂອ້ 3 ໂມງລະ. 3 ໂມງບໍ່? ເອີ ກະຊຸມເຮົາກະຊິໄດ້ພາເດວໄປຫາໃສ່ໝ້ອງນຳນີ້ ທາງແມ່ຍິງເພິ່ນກະຊິໄດ້ໄປຫາເກັບຜັກ. ນີ້ກະຊຸມເຮົາກະຊິໄດ້ພາເດວໄປຫາໃສ່ໝ້ອງກ່ອນມື້ນີ້. ເພາະວ່າປາມັນຫຼາຍນະ. ງຂະແດງ ອັນນີ້ແມ່ນປາດໄດ໋. ຕອນນີ້ຊິໄດ້ໃສ່ມອງ ເພາະວ່າເຮົາບໍ່ໄດ້ລົງນ້ຳເລີຍນະ ໃສ່ຢູ່ເທິງເລີຍ ຢ່ອນລົງໄປເອົາທຸກຄົນເອີຍ. ຈັບໃນຫ້ອງໄມ້ລະພູ. ຕອນນີ້ເຮົາກໍໃສ່ແລ້ວລະນະ ເຮົາກໍຊິໄດ້ໄປຫາໃສ່ດັງໃໝ່ອີກບັດນີ້ກໍ. ນີ້ເຮົາກໍໃສ່ມອງເປັນທີ່ຮຽບຮ້ອຍນະ ເພາະວ່າເຮົາກໍຊິໄດ້ໄປຫາໃສ່ດັງໃໝ່ອີກ ເພາະວ່າຕອນນີ້ເຮົາກໍໄດ້ຍ່າງຂຶ້ນມາ ເພາະວ່າດ່ານເງິນຕົກກໍບໍ່ໄດ້ໄກເດ້ທຸກຄົນ. ເຈີນີ້ວັນດອງເພິ່ນວ່າດ່ານເງິນຕົກເພິ່ນວ່າ ຄືນນີ້ກໍດ່ານທຳໂພງ ເພາະວ່າເຮົາຊິໄດ້ຂຶ້ນມາຫາໃສ່ມອງນະ. ຕອນນີ້ເຮົາກໍໄດ້ເຂົ້າມາຮອດປ່າແລ້ວນະ ຊິລັດລົງຫ້ວຍເລີຍ. ປ້າ ໂຕເຫັດກະດ້າງນີ້ນະ ນີ້ ເຫັດກະດ້າງເຕັມຄອນເລີຍນີ້. ໂອ້ ບໍ່ໄດ້ຖືກຊອບມາໃສ່ເນາະ. ໂອ້ ຫຼັງນີ້ເຮົາກໍໄດ້ລົງມາ ເພາະວ່າຮອດຫວ່າງປ່ານະ ເພາະວ່າຜັກຕະເປະກໍຫຼາຍເດ້ທຸກຄົນ. ນີ້ ປ້າໂຕ ມີແຕ່ຍອດງາມໆເລີຍນີ້. ຕອນນີ້ເຮົາກໍມາຮອດລະຫວ່າງປ່າ. ໂອ້ ເລີ່ມແຫ້ງແລ້ວເນາະ ມາລອບນີ້ ເພາະວ່າເຮົາມາຊຸດກ່ອນນີ້ນ້ຳຍັງຫຼາຍຢູ່ນະ. ຄັນໂຕຮັບປາກກັບເຮົາ ແລະ ຮັບປາກກັບຕົວເອງ ໄດ້ບໍ່? ເຮົາຊິບອກໂຕ ໄດ້ບໍ່? ໜຶ່ງ ໜຶ່ງນະແມ່ນເຫຼົ້າເດີ. ຄັນໂຕອອກນີ້ໄດ້ນະ ໂຕໄດ້. ຄັນໂຕອອກນີ້ບໍ່ໄດ້ ໂຕຢ່າເຮັດ. ບັດມື້ເຊົ້າພຸ້ນເດີ. ໂອ້ ຊິໄດ້ລົງເອົາມື້ເຊົ້ານີ້ແຫຼະ. ໄປ ໄປເລີຍ ໄປເລີຍ. ໄປເລີຍບໍ່? ເອົາໄປເລີຍ ເອີ ຂວາ. ໂອ້ ຜູ້ໃຫຍ່ລົງນ້ຳເນາະ. ໂອ້ ໜາວນະ ລົງນ້ຳ. ເອີ ໃສ່ຍາວພຸ້ນລະ. ພັກກັນເດີ. ເຕັດ ຮຸ່ງລະ ຮຸ່ງລະບໍ່? ຫາກັນເດີ. ຮຸ່ງ ເອົາມາລະ ເອົາມາດັກໄວ້ນີ້ໂຕໜຶ່ງ ແລ້ວເຮົາແຮກໄປພີ້ເນາະ. ເອີ ເຮັດນັ້ນໄດ້ບໍ່? ເອີ ເຮັດນັ້ນກໍໄດ້. ປົດມາເຖາະ. ບ້າ ຄືວ່າ ນີ້ກະໃສ່ມອງກະໃກ້ຊິແລ້ວລະທຸກຄົນເອີຍ ເພາະວ່າໃສ່ມອງແລ້ວເຮົາກະຊິໄດ້ໄປຫາໄລ່ມອງປາຊິວນະ. ເຮົາກະ ເພາະວ່າຜັກຕະເປະກະເຂົາເອົາກ່ອນແລ້ວນະ. ໄດ້ບໍ່? ໄດ້ບໍ່? ໂອ້ ເພາະວ່າດອງເພິ່ນຂຶ້ນໄປຫາຢູ່ເທິງພຸ້ນນະ ເພິ່ນວ່າໄດ້ຢູ່ທຸກຄົນເອີຍ. ໂອ້ ໄດ້ຫຼາຍແທ້. ໂອ້ ໜຶ່ງຊ່ອງກະສູງກະດອກ. ໂຢ ຍັນນັ້ນຖື ນີ້ ຜັກຕະເປະ ແລງນີ້ ແລ້ວແລງເລີຍຕານີ້ ຍອດໃຫຍ່ໆ ທັງໝົດ. ແຕ່ວ່າຫາເຊື້ອມອງເພີ່ມ ໄລ່ເອົາໄປຊິວ ແລ້ວມື້ແກງເຊື້ອນີ້ ມາຕົ້ມສົ້ມ ມາຕົ້ມເຊື້ອ. ແລ້ວແກງເຊີອັນຜັກອັນນັ້ນເດ້ ໜອງແຄນ ໜອງແຄນ. ຕອນນີ້ກະຊິໄດ້ຫາໄລ່ມອງເລາະເມີນະ ນະ ປາກະໄລ່ກະໄດ້ຢູ່ແຕ່ບໍ່ຫຼາຍນະ ຊິໄດ້ເດັດຜັກຕະເປະເມືອນຳ. ມາ ເຮົາຈະໄປຕາກ້ອງເຮົາເດີ. ຂໍດຶງໄໝ? ເອົ້າ ປາປົກລົງພີ້ມາລະ. ງາມໂລດ. ເຫັນບໍ່? ມາທຳລະ. ໂອ້ ໝານ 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 ໝານ. ທີ່ເຮົາໄລ່ມອງຢູ່ນີ້ທຸກຄົນເອີຍ ໄດ້ຢູ່ແຕ່ບໍ່ຫຼາຍນະ ກະພໍໄດ້ຢູ່ໄດ້ກິນຢູ່ທຸກຄົນເອີຍ ປາຊິວ. ເຮົາກະຊິໄດ້ປິດປາອອກແຕ່ມອງ ກະຊິໄດ້ໄລ່ບັງໃໝ່ອີກບັດນີ້ກະ. ໂອ້ໂຫ ມັນຊົນຫຼາຍ ມັນນະ ບໍ່ ມັນມີຕົວນ້ອຍຕົວໃຫຍ່ເນາະ. ມີຕົວນ້ອຍຕົວໃຫຍ່ ໄປກໍມີ ເຮົາບໍ່ໄດ້ຊີຣຽສ ໄປ ຕົວໃດຖືກເຮົາກໍເອົາ. ເຍີະ ເຍີະໂພດມອງ. ປີໜ້າປີໃນເຮົາກໍຍັງຊິມາອີກຢູ່ ມາຄູ່ເດືອນ ເຮົາກໍມາ ທຸກໆສອງສາມມື້ເຮົາມານະ. ສອງສາມມື້ມາ ສອງສາມມື້ມາ. ເຮົາກໍໄດ້ຄືເກົ່າ. ເຂົາເວົ້າເອ ເວົ້າໄປສັ່ງນຳບຸກແຖວພາກເໜືອເນາະ ຈຸນີ້ເນາະ. ເພິ່ນຫາຖ່າຍທຸກຄົນເດ້ພວກນີ້ເນາະ ວິຖີຊີວິດ ບໍ່ວັດທະນະທຳ ປານນັ້ນນະພວກນີ້. ມາບໍ່ຖືກມາ. ອັນນີ້ທ່ານໝໍເພິ່ນນະໃສ່ເຊີເພິ່ນແບບນັ້ນ ປາກໍມາພີ້ແຫຼະ. ໂອ້ ໄດ້ຊ່ຳນີ້ ໂອເຄໄດ້. ໂອ້ ໂຕໃຫຍ່ເພິ່ນນີ້. ໂຕໃຫຍ່ທັງໝົດໄດ້ປາຊິວ. ມີຫຼົ່ນເນາະ. ຕອນນີ້ກະຊຸມເຮົາກະໃສ່ມອງເປັນທີ່ຮຽບຮ້ອຍນະ ກະຊິໄດ້ພາດີເມືອບ່ອນບັດນີ້ກະ ເພາະວ່າມັນຄ່ຳແລ້ວທຸກຄົນເອີຍ ເມືອຫາເຮັດຢູ່ເຮັດກິນກ່ອນບັດນີ້. ຕອນນີ້ກະພາດີຍ່າງເມືອລະ ຄ່ຳເຕີບແລ້ວ ຕອນນີ້ 6 ໂມງ. ຕອນນີ້ກະຊິໄດ້ເມືອຫາເຮັດຢູ່ກິນກ່ອນ. ໂອ້ ໜຶ້ງເຂົ້າລະ. ຄືສາວໂມຊະ ນອນແຫຼະ ນອນລະ. ໂອ້ ເມື່ອຍບໍ່ສາວໂມເພິ່ນ ມາຮອດບ່ອນກະພາໄດ້ນອນລະ. ປາກະໄດ້ຢູ່ແຕ່ບໍ່ຫຼາຍນະ. ຕອນກະຢ້ານຜີນະ ຜີຫຼອກ ຊິໄດ້ ນັ້ນແຫຼະ. ເອົາ ມີໄຮຂັບດົງເນາະ. ສະນັ້ນປານະ ປາເຊເບັດບໍ່ນະ? ປາເຊເບັດ. ໂອ້ ເບັດແມ່ແຕງໂມນີ້. ໂອ້ ໄດ້ຫຼາຍເຕີບເນາະ ສອງສາມໂຕພຸ້ນ. ໂຕ ຕອນນີ້ກະເຂົ້າກະອາຍຂຶ້ນລະ ໃກ້ຊິສຸກແລ້ວທຸກຄົນເອີຍ. ພໍແລ້ວບໍ່? ຕອນນີ້ສາວສອນເພິ່ນຊິໄດ້ເທົາເຂົ້ານະ. ແມ່ນນ້ຳແຫ້ງລະ. ເຈົ້າໄປໃສ່ນ້ຳບໍ່? ບໍ່ໃສ່ໄດ້. ແກງເລີຍຫວາ? ໂອ້ ມັນໃສ່ເຂົ້າມັນກະເນາະ ຫອມອີ່ຫຼີນະ. ໂອ້ຍ ຮ້ອນເນາະ. ຕອນນີ້ກະຈົກໃສ່ຕິບ ຖ້າວ່າມີໝົດກະປະໃສ່ອັນນັ້ນເລີຍ ໃສ່ຊອບເລີຍ ເພາະວ່າຍັງຊິກິນຢູ່ເດ້ຊະ. ໝົດຢູ່ດອກ. ໝົດບໍ່? ມັນກະໃສ່ເລີຍ. ໂອ້ຍ ຮ້ອນອີ່ຫຼີນະ. ຕອນນີ້ກະປາກະລ້າງແລ້ວລະບັດນີ້ນະ ຍັງບໍ່? ເພິ່ນຊິໄດ້ລະ ລ້າງແລ້ວກະຊິໄດ້ແກງປາໃສ່ຍອດໜອງແຄນ. ໂອ້ ຍອດໜອງແຄນເທົ່າໜ້າໃຫຍ່ໄດ້ເອົາມື້ນີ້. ໃຫຍ່ຫຼາຍ ມັກ ບໍ່ໄດ້ກິນເຫິງເດ້ ປີກາຍນີ້ກິນ ປີນີ້ບໍ່ທັນໄດ້ກິນ. ຫ້ວຍ ເອົາແລ້ວ. ໂອ້ ຜັກຕະເປະກະຫຼາຍອີ່ຫຼີເນາະ. ຫຼາຍອີ່ຫຼີ. ເຮົາຊິໄດ້ໂລະກິນກັບແຈ່ວ ເຈັດຄົນ. ຖືວ່າໂອເຄນະ ຕື່ມນ້ຳກະຈຸໂລະໂລະ. ບໍ່ມີແຊບ ເຂົາຫາຍໂຕໃດ ຜູ້ມັກເດ້ສະບັດ. ມັນຫວານ ຄ້າຍກັບນ້ຳຕານເນາະ ເນື້ອມັນເນາະ. ເອີ ນ້ຳຕານ ນ້ຳຕານປະມານ 5 ຫຼືວ່າ 10 ເປີເຊັນນະ ນ້ຳຕານຢູ່ໃນນີ້. ບົ່ງໄປສ່ວນດຽວຕິ ມັນເລີ່ມຢູ່ແລ້ວນະ ກຳລັງຫອມນະ. ຄືອັນນັ້ນອອກຊະ. ເອີ ຂູດເກັດມາ. ນີ້ ຂູດຍອດໜອງແຄນ. ໂອ້ ຂຽວງາມຄັກອີ່ຫຼີເນາະ ຫຼາຍພ້ອມ. ໂຢ ຫຼາຍແລ້ວ ຫຸດເອົາ ຫຸດເອົາ ແລ້ວໄປກັບມຶງຄືບ່ອນມັນ ຜູ້ເອີ້ນເອີ້ນ. ເຮັດເດີ ມາ ໂອເຄ. ທາງນີ້ກະເຊາະເກັດປາ. ນີ້ ນີ້ ເຮັດແບບນີ້ແຫຼະໝູເອີຍ ນີ້ ນີ້ ຫັກເລີຍນະໝູເອີຍ ຢ່າໄປຮີດເລີຍເດີ. ຊິວໂຕໃຫຍ່ເນາະ. ຫັກແລ້ວປາຊິວ. ໄດ້ກ້ອຍເນາະ. ມື້ອື່ນເຮັດເດີ ມື້ອື່ນເດີ. ດຽວຄັນມັນໄດ້ເສີ ໄດ້ ບໍ່ແຂວຍາກ ມັນຍັງອ່ອນ. ປານັ້ນກະໂຕຊຸມ ໆ ປານບໍ່ຈັກໂຕປານໃດ. ເຊາະເກັດປາກະຄືຊິແລ້ວລະ ປາຄໍກະໄດ້ ປາກັງຖືເບັດ ນີ້ກະຄືໂລະຜັກນະ. ຊິໄດ້ແລ້ວ ອັນນັ້ນເກີນະ ກະທີ່ຈົນຢູ່ເຄິ່ງໝໍ້ເລີຍ. ຕອນເຮົາຫາໄດ້ໄປເຕັມກະຍັກນີ້ເນາະ. ເອີ ມື້ນີ້ມີອັນແກງຫຼາຍຢູ່. ຕອນນີ້ເຮົາກະໄດ້ມາຮ້ອຍໝາກຂິດ ຊິໄດ້ຈີ່ໝາກຂິດນະທຸກຄົນ. ດອງແຄ ຊິໄດ້ກິນກັບໂລະຜັກຫັ້ນແຫຼະ. ໂອ້ຍ ໂອ້ຍ ຈັ່ງ ໝາກຂິດກະມີແຕ່ໜ່ວຍໃຫຍ່ເລີຍນີ້. ຊ່ຳເດກໍກ້ວຍງາວຊຸກຂຽວໂລດ. ນີ້ນາ ສາວສອນມັນກະຕຳແຈ່ວໃສ່ແກງນະ. ພໍບໍ່ ສາວສອນ? ພໍ ໃສ່ເກີ. ຕອນນີ້ກະສາວສອນເພິ່ນກະຊິໄດ້ຕຳໝາກເຜັດນະ ໃສ່ແກງປາ ເຜັດດິບ. ກ້ວຍງາວ ບໍ່ແມ່ນໝາກຂິດ ກ້ວຍງາວຊຸກຂຽວ. ຕຳແຫ້ງກະດອນເຮົາຕາເລີຍ. ເປັນຫວີ ເປັນຫວີຢູ່. ໜ່ວຍໃຫຍ່ເນາະ. ຕອນນີ້ກະແມ່ແຕງໂມເພິ່ນຊິໄດ້ຊອຍຜັກໃສ່ແກງປາ. ຂ້າວກະຢ່າມັນ ເອີ ເບິ່ງຂ້າວນີ້. ໂອ້ ຄວັນຂະໜາດລົດໄຟນີ້ກະໄດ້. ປົງໄມ່ພໍປົງນະ. ໂອ້ ຊີ້ນໝູແຫຼະ. ນີ້ ໝໍ້ນີ້ຂຶ້ນ ຂ້າງໝໍ້ ມື້ນີ້ຫາຕົ້ມຊີ້ນໝູຢູ່ບໍ່? ແທ້ ຕາຍນານມາກ. ແກງປາ ເນື້ອແຂນເນາະ. ແຕ່ນະ ໂອ້ ປາຂ້ອຍມີແຕ່ປາດຸກ. ແມ່ ໂອ້ ມີໂຕໃຫຍ່ເນາະ. ໜ້ານີ້ມາເນາະ ໜ້າເພິ່ນມາຄຳ. ນີ້ນີ້ ຊິໄດ້ຊອຍ ຊອຍແລ້ວກໍຊິໄດ້ແກງ. ເຂົ້າປ່າກ່ອນມື້ນີ້. ເພິ່ນຢາກມາກິນເຂົ້າປ່າ ຊອຍປາ ບ່ອນເກົ່າຫຼາຍແລ້ວໄດ້. ໂອ້ ມີປາກົດຢູ່ໃສນັ້ນເນາະ. ຈະຊື້ສາຍເຕີນີ້ບໍ່? ກໍຂໍຄັດ ໃສ່ຮອດເທີ. ກິນຜັກຄັນຄໍ ນັ້ນລະ ຂ້ອຍກໍຄືດຽວ ກໍຄືແບບ ມັນເປັນຢາເນາະ. ໄດ້ ດີດຕັບໆໆໆ ບໍ່ດີດເນາະ ນີ້ ແກງປາມື້ນີ້. ປາກໍເອົາໃສ່ໝໍ້ເປັນທີ່ຮຽບຮ້ອຍນະ ເຮົາກໍຊິໄດ້ລໍແຕ່ມັນສຸກບາດນີ້. ຂ້ອຍຊື້ມາກ່ອນນີ້ຜິດພາດ ປາຂາວ. ອັນນີ້ກະເພິ່ນໃສ່ຍອດມັນແຄນ ໂອ້ ຫຼາຍເດ້ຍອດມັນແຄນກະເນາະ. ຍອດຂອນແກ່ນ ຍອດຂອນແກ່ນໂມ່ເນາະ. ອີແມ່ຂຽນລົງໂລດ. ຜູ້ແມ່ກໍຂຽນລົງໂລດ ຍອດຂອນແກ່ນ. ອັນນີ້ກະແຕງໂມເພິ່ນກະຕັກແກງປານະ ຊິໄດ້ກິນເຂົ້າຢູ່ ເຂົ້າແຫ້ງແລ້ວທຸກຄົນເອີຍ. ເອົາ ອັນນີ້ຕັກປານີ້ ເອົາ ຕັກ. ອັນຖ້ວຍອັນເຮົານະ ອັນໂຕໃດມີຕອນປາດຸກນະ ໄວ້ຂ້າງເຮົາເດີໂມເດີ. ຂ້ອຍຊິສົບບັກກາງເອົາແຫຼະຂ້ອຍ. ຕອນປານ້ອຍບໍ່? ນີ້ຖ້ວຍນີ້ຕອນປາດຸກ ໂອ້ ນີ້ ໂອ້ ຕັກສອງຖ້ວຍເລີຍ. ໄປ ເອົາ ເຈີນ້ຳອີກກ່ອນ ນ້ຳມັນເຈີ. ກິນໃສ ພີ່ ກິນພຸ້ນບໍ່? ເອີ ນີ້ ໂອ້ ກິນ ນີ້ນະ ກິນກາງທາງນີ້ໂລດ. ກິນທາງນີ້. ແຈ່ວກັບໂລະຜັກ. ເອົາຕິດ ເອີ ເອົາໄປພຸ້ນ ເອົາໄປພຸ້ນນະ ເອີ ເຢີມ ເອີ ເອົາ ມີແຫງ ເອີ ເອົາ ແຫງ ບໍ່ມີແຫງ ເອົາ ນີ້ແຫຼະ. ຕອນນີ້ກະແກງປາເຮົາກະສຸກລະ. ເອີ ເພິ່ນໄປແລ້ວນະ ໂລະຜັກແດ່ ຈ້ຳແຈ່ວແດ່. ມາເດີທຸກຄົນ ກິນເຂົ້າແລງໄດ້ບັດນີ້ ກິນເຂົ້າແລງນຳດຽວ. ຖືວ່າຫຼາຍຄົນນະ ກິນເຂົ້າແລງ. ບ່ວງເພື່ອອັນເດີ ນີ້ເດີ ນີ້ເດີ ຈະໄດ້ ມາປານີ້ມາເທື່ອ. ເອົາມາອີກເບີໜຶ່ງຊ້ອນ. ເທື່ອທຳອິດ ແຈ່ວ ທຳອິດ ແຈ່ວ ມາຕິດເຈີແລ້ວເນາະ. ເອົາເປັນທີ່ລະລຶກໃນວັນທີ 5 ເດືອນ 3. ດຽວຊິກິນນີ້ເທື່ອທຸກຄົນເບິ່ງ ນີ້ ຕັກມາພີ່ແມ່ຖ້ວຍ ແຂນນີ້ ທຸກຄົນເດີ. ມາໃຫ້ບົງຕັກ ເອົາບົງ ເຂົ້ານີ້ ແກງປາ ລວກຜັກ ແຈ່ວ ຫວານ. ເອົາເພິ່ນຕະປາແຊບ ແຈ່ວນັ້ນກໍຍັງແຊບແລ້ວເນາະ. ນັ້ນແຫຼະ. ແຈ່ວໝາກນາວຢ່າງດີ. ມານ້ຳຈັ່ງຮູ້ນະ. ບໍ່ນຳມີໝາກເຜັດດິບນະ ເພິ່ນຄັກ. ນາຍແພດເພິ່ນກໍບໍ່ເຄີຍເຂົ້າມາປ່າທາງນີ້ຈັກເທື່ອ ເພາະວ່າມາແລ້ວຄັກໂລດເພິ່ນວ່າ. ທາງເຮົາລະມາບໍ່? ນາໝໍ້ຍັດໃສ່ຍັດໃສ່ ຍັງເຂົ້າແຫ້ງບໍ່? ໂອ້ ນະ ປະກາດຫາຫຼານເຂີຍ ໂມ່ຢູ່ໄດ້ໂຜ ຢູ່ໄດ້ບໍ່ໂມ່? ເອົາເຖາະ ພໍ່ແມ່ມາປ່າ ບໍ່ມີຜູ້ຢູ່ນຳນະ. ແລ້ວເອົາໂຜ ຍາກເນາະ. ໂອ້ຍ ເຮົາລະເມົາຕັ້ງແຕ່ນີ້ນະ. ມາຜັກບໍ່? ເມົາແຕ່ຜັກ. ເຖິງແລ້ວບໍ່ໄດ້ກິນຜັກທຸກຄົນນະ. ການກິນບໍ່? ກິນເຂົ້ານຳກັນເດີທຸກຄົນ. ໂອ້ໂຫ ເຮັດລະຂ້ອຍ ເຈົ້າເຮັດຢູ່ ຜັກແກງປານະ ກິນເຂົ້າແລງ. ມີຢູ່ໂຄມກັບຂີ້ຄຸຍຄືວ່າຫັ້ນລະ. ໄມ່ໄກມັນ ກິນເຂົ້າແຫ້ງຄືໝໍ້ໂຄມພຸ້ນ. ເນາະ. ເຖິງແລ້ວ ບໍ່ໄດ້ໝັ່ນໝູ່ນະດອນ ເພິ່ນມາປ່າຕະຫຼອດ ມື້ນີ້ກໍເລີຍຖືໂອກາດມາ. ມາກິນເຂົ້າໂຮມປ່ານີ້ ເພິ່ນຈະຄືຊິມີເຍອະແຫຼະ ອັນນີ້ຜັກ ອັນນີ້ດອກແຄນນີ້ ກິນຢູ່ ກິນກັນໂພດ. ກິນຄູ່ງວດໄດ໋. ຄູ່ງວດເນາະ ແຕ່ກໍກິນຄືເກົ່າ. ແມ່ນສະໝໍ ໂອເຄເນາະ. ເອົາ ດີໃຈແລ້ວເນາະ. ຢ້ານໝາດຸຢູ່ນີ້ ເບິ່ງຊົງນີ້ ມາໃນບາດນີ້ນະ. ເອົາຜັກນີ້ກິນຫຼາຍ ຕ້ອງຂຶ້ນໄປເປີດເນາະ ຜັກເນາະ. ປິດແລ້ວ ປິດໝົດເດີ. ຕອນນີ້ກະ ເຮົາກະກິນເຂົ້າກິນນ້ຳອີ່ມແລ້ວນະ ຍັງແຕ່ທີມງານຍັງຢູ່ສີ່ຄົນນະ. ມັນທັນພໍ ມັນທັນພໍ. ກິນເຂົ້າຫຼາຍອີ່ຫຼີດອກນີ້ ແບ່ງກັນໝົດ. ກິນຊົມເຍີະ ກິນຊົມເຍີະ. ກິນເຂົ້າປ່າມັນແຊບນະ. ບໍ່ໝົດບໍ່ຢາກເດ້. ກິນໂລດແຫຼະ. ເພາະວ່າເຮົາກິນເຂົ້າ ກິນນ້ຳອີ່ມ ເຮົາກະຊິໄດ້ຫາຢູ່ຫານອນນະທຸກຄົນ ນອນພັກຜ່ອນ. ບ່ອນຢູ່ບ່ອນນອນກະຖືວ່າຜູ້ອູ້ນະ ເພາະວ່າສ່ວນເຮົາກະກາງເຕັນ. ເຕັນໃຫຍ່ນະບໍ່? ເອີ ໃຫຍ່ໄດ໋ ເຕັນກໍໄດ້. ໂອ້ ໂອ້ ຊື້ໃໝ່ບໍ່ນີ້ນະ? ຊື້ໃໝ່ໄດ້ນີ້ເນາະ. ສາວໂມນອນກັບແມ່ເພິ່ນ. ໂອ້ ໂອ້ ນ້ອຍກໍກວ້າງເນາະ ເຕັນນີ້ເນາະ. ນ້ອຍກໍນ້ອຍໃຫຍ່. ຕອນນີ້ກະຊຸມເຮົາກະໄດ້ກິນເຂົ້າກິນນ້ຳອີ່ມແລ້ວນະ. ເຮົາໄປຫາລັດແລງກະຖືວ່າມີແຕ່ໄປຫາປານະທຸກຄົນ. ແຕ່ສຳລັບຄລິບນີ້ກະ ເຮົາກະຊິໄດ້ຂໍຈົບລົງພຽງເທົ່ານີ້. ດຽວຄລິບໜ້າພໍ້ກັນໃໝ່ທຸກຄົນ.